ເສກໂລກໂຊ ມື້ນີ້ໄດ້ມາທຸບເຮືອນເກົ່າເຮືອນຫຍັງເນາະ ຢູ່ບ້ານໂພນສີນວນ. ຕອນນີ້ຫາກັນລົດລົງຫຼັງລາກ ຫາກັນຍ້າຍຢູ່ໝ່ອງທີ່ວ່າໄປທຸບໂຮງຮຽນຢູ່ບ້ານບຶງຂະຍອງເນາະ. ຕອນນີ້ກຳລັງມາທຸບເຮືອນ ຈານເບັດຈັດໃຫ້ ແລ້ວງານນັ້ນກໍມາຕໍ່ງານນີ້ເນາະ. ໃຊ້ລົດດາມໜຶ່ງຄັນໃນການແກ່ຄັ້ງນີ້ ແລ້ວງານນັ້ນຕໍ່ງານນີ້ເລີຍເນາະ ເບັດຈັດໃຫ້ ເບັດຄົງໆຈັດໃຫ້ເວລາມາແກ່. ຕອນນີ້ລົດດາມກໍມາອີກຄັນແລ້ວ ເອົາໄປລົງຢູ່ບ້ານແກ້ງປາຍ່າງເນາະ. ເຮືອນຫຼັງໃໝ່ໆງາມໆເນາະ. ຕອນນັ້ນກໍທີມງານນີ້ກໍເປັນຄົນມາເຮັດໃຫ້ ເຮັດວຽກອີ່ຫຍັງຢູ່ນີ້ດອກ ແຕ່ເຮືອນບໍ່ໄດ້ເຮັດດອກ. ຈັດໄປ ວຽດມັກຈົບ. ໃຜສົນໃຈວຽກງານກໍຕິດຕາມເບີນີ້ແຫຼະ 96884 ຫຼື 93199391 ເນາະ ເປັນເບີຂອງຂ້ອຍເອງ. ຕອນນີ້ເລີ່ມທຸບເລີ່ມມ້າງໄປແລ້ວ. ເຫຍົາທີ່ຍັງໄດ້ອອກເບິດ. ອັນນີ້ເປັນຫ້ອງແຖວເກົ່າເນາະ ແບບເຂົາເຈົ້າເຊົ່າເປັນປີແລ້ວ ຮອດປີມາແລ້ວມາເກັບເງິນແລ້ວ ເຂົາເຈົ້າໂຕນໜີ້ ການເຊົ່າຟຣີເນາະ. ສຸດທ້າຍກໍໄປມາຫຍັງກໍທຸບ ເຊົ່າຮ້ານແລ້ວກໍໂຕນໜີ້ເລີຍ. ໂອເຄ ເຮືອນລຳງາມນີ້ເຄີຍມາຈົກອີ່ຫຍັງໃຫ້ເພິ່ນເນາະ. ອັນນີ້ເພິ່ນບອກວ່າຊິມາມ້າງນີ້ເຮັດໝ່ອງຈອດລົດ. ເຮືອນງາມໆ ຢາກໄດ້ຈັກຫຼັງເດ້. ໝຸ່ນທະລາຍ ໝຸ່ນກະຈຸຍ. ລົດດາມ ແກ້ມຫອມ ຫຼື ຫອມແກ້ມ. ອັນນີ້ຝົນກໍຊິມາເນາະ ຟ້າມືດແລ້ວ. ທຸບເຮືອນຢູ່ໂພນສີນວນ. ລູກໃຜ? ເປັນຫຍັງເນາະອາຈານນີ້? ກິນຂະໜົມຢູ່ພຸ້ນລະ. ຕັ້ງຫຍັງຕໍ່ຫຍັງ ຖ່າຍເບິ່ງໄວ້ແດ່ ເຂົາວ່າເຮົາເຮັດເດ້ ຖ່າຍແລ້ວ. ຄລິບນີ້ກໍສ່ຳນີ້ເນາະ ມື້ນີ້. ອັນນີ້ນັ້ນ ຕົງທີ່ຢູ່ຕົງກາງໜ້າຈະເປັນມື້ອື່ນເນາະ ຈະທຸບ ເພາະວ່າມື້ນີ້ມັນຄ່ຳແລ້ວ. ຄລິບນີ້ກໍບໍ່ມີຫຍັງຫຼາຍລະ ສ່ຳນີ້ລະ. ທາງວຽດຈັດໃຫ້ໂຄດສວຍເລີຍ. ຝາກຕິດຕາມ ຝາກກົດໄລເດີ ໃຜສົນໃຈກໍໃຊ້ວຽກໃຊ້ງານແບບທີ່ເຫັນມາເນາະ ຕິດຕໍ່ທີ່ເບີໂທ 96884 ພ້ອມໃຊ້ບໍລິການທົ່ວນະຄອນຫຼວງວຽງຈັນເນາະ. ໂອເຄ ລາກ່ອນເນາະ ສ່ຳນີ້ລະມື້ນີ້ນະ. ຝາກກົດໄລກົດຕິດຕາມໃຫ້ເດີ. ບາຍ.